I have a new suggestion from Thailand, and today we are gonna watch a video about emergency situations in Laos. I learned that there are people trapped in cave, and Laos asked help from Thailand. Urgent! Rescue team from Thailand has arrived on the Laotian side of the border. They are rushing to help the seven Laotians still trapped in the cave. So there are seven Laotian people trapped in the cave. I hope everything will be alright. I hope Thai officials can save them. I wish you good luck. We are gonna watch this video from Pim YouTube channel. Thank you, my friends, for sharing this news with us. I'm so curious about it, and let's start. ສະຫວັດດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທາງເມືອງໄທ ໝົດທຸກຄົນທີ່ລໍຖ້າຕິດຕາມການອັບເດດເຈັດຄົນລາວທີ່ວ່າຕິດຢູ່ໃນຖ້ຳ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນນະທຸກຄົນ. ມື້ນີ້ບ່າວພິມກໍດຽວນີ້ເລີຍແຫຼະ ບ່າວພິມຂໍອະນຸຍາດອັດຄລິບດ່ວນແລ້ວກັນທຸກຄົນ ເພາະວ່າລ່າສຸດກໍທີມງານກູ້ໄພຂອງຄຸນປອນນະ ເດີນທາງຂ້າມມາເຖິງຝັ່ງລາວກັນແລ້ວ. ດຽວບ່າວພິມມີຄລິບພາບບັນຍາກາດ ແລ້ວກະຫຼາຍໆຢ່າງໃຫ້ທຸກຄົນໄດ້ເບິ່ງວ່າລ່າສຸດນີ້ເປັນຍັງໄງກັນບ້າງ ກັບຄົນທີ່ວ່າຕິດຢູ່ໃນຖ້ຳ ແລ້ວກໍທີມງານຂອງຄຸນປອນທີ່ວ່າເດີນທາງມາທຸກຄົນ. ດຽວໄປເບິ່ງຄລິບພ້ອມກັນເລີຍ ໄປ. ครับ ตอนนี้เราก็ได้ I'm curious about if they trapped because of the rainwaters, because I remember that Thai documentary. There were lots of children. They were trapped because of the rain, and the water level is raised in the cave. It was very dangerous. I'm curious about if this is the same trap because of the raising the water. ເຕຣີຍມລົດສອງຄັນ ແລ້ວກໍອຸປະກອນດຳນ້ຳนะครับ ທີ່ຈະຂຶ້ນໄປປະເທດລາວนะครับ ຊ່ວຍພີ່ນ້ອງຊາວລາວທີ່ຕິດ Diving equipment. So, okay, so ນີ້ຄືຄລິບທີ່ທີມງານຄຸນປອນທຸກຄົນເຂົາໄດ້ອັບເດດນະ ຕຽມເອົາລົດກູ້ໄພຈາກເມືອງໄທ ແລ້ວກໍເປັນລົດຂອງພວກເຂົາເອງທຸກຄົນ. ອຸປະກອນບອກເລີຍວ່າຈັດເຕັມ ແລ້ວກໍເຕັມຄັນລົດຈິງໆ. ເຂົາໄດ້ໄປອັບອຸປະກອນໃໝ່ ຊື້ອຸປະກອນໃໝ່ມາເພີ່ມເສີມນະທຸກຄົນ ເລີຍວ່າຫຼາກຫຼາຍກັນເລີຍ. ລົດທີ່ວ່າເດີນທາງມາກໍເປັນລົດທີມງານຂອງຄຸນປອນທັງໝົດນະທຸກຄົນ ແລ້ວກໍໜ່ວຍກູ້ໄພອີກຕື່ມຈຸໜຶ່ງທີ່ວ່າລວມກັນ ຖັງອອກຊີເຈນທີ່ວ່າຈະຕຽມໄປຊ່ວຍໃນການດຳນ້ຳທຸກຄົນ ເຫັນບໍ່? ລາວທີ່ຕິດຢູ່ໃນຖ້ຳนะครับ ນີ້ແຫຼະຄືການອັບເດດລ່າສຸດວ່າຕອນນີ້ພວກເຂົາເດີນທາງມາ ແລ້ວກໍຕຽມກັນຕັ້ງແຕ່ມື້ວານແລ້ວ ເກືອບຈະບໍ່ໄດ້ຫຼັບໄດ້ນອນກັນເລີຍທຸກຄົນ. ນີ້ຄືສິ່ງທີ່ທີມງານເມືອງໄທ ທີມງານກູ້ໄພໄທທີ່ພວກເຂົາທຸ່ມເທເພື່ອຈະຊ່ວຍການຄົ້ນຫາທຸກຄົນ ຂອງຄົນລາວທີ່ວ່າຕິດຢູ່ໃນຖ້ຳນະ ເປັນເວລາມື້ນີ້ກໍຄົບ 5 ວັນກັນແລ້ວ. ນີ້ກໍດ້ານທີ່ຄລິບ This is the Thai team, right? They are going to help to Laos part. I wish you good luck, my friends. You are the heroes. I hope you can save all of them. ທີ່ວ່າຖ່າຍຢູ່ໃນດ່ານທຸກຄົນ ຖ່າຍຢູ່ໃນດ່ານ ເຂົາກໍຈະຖ່າຍກັບເຈົ້າໜ້າທີ່ກ່ອນຈະອອກຈາກດ່ານໄປ. ເຊິ່ງວ່າຫຼາຍໆເຫດການທີ່ວ່າເກີດຂຶ້ນໃນວັນນີ້ທຸກຄົນ ໂອ້ຍ ເຫັນແລ້ວກໍ ບ່າວພິມຍັງເປັນຫ່ວງຄົນທີ່ວ່າຢູ່ໃນຖ້ຳທີ່ວ່າຍັງອອກມາບໍ່ໄດ້ ແລ້ວກໍພີ່ນ້ອງທີ່ວ່າໄປລໍຖ້າ Good luck. ໄປລໍຖ້າກັບບ້ານຫັ້ນນະ ຖືວ່າແຕ່ລະຄົນນີ້ໜ້າສົງສານຫຼາຍ. ແນວໃດກໍແລ້ວແຕ່ ບ່າວພິມກໍຍັງຕ້ອງຂໍຂອບໃຈ ຂໍຂອບຄຸນທີມງານກູ້ໄພຫຼາຍໆພາກສ່ວນຂອງເມືອງໄທທີ່ຊ່ວຍທຸ່ມເທທັງແຮງກາຍແຮງໃຈ ແລ້ວກໍອຸປະກອນນະ ການເດີນທົ່ງເດີນທາງຫຍັງມາຊ່ວຍນີ້ທຸກຄົນ. ນີ້ກໍເປັນຮູບພາບທີ່ວ່າຄຸນປອນເຂົາໄດ້ອັບເດດວ່າຂ້າມຂົວມິດຕະພາບໄທລາວມາແລ້ວນະ ຄືນັ່ງທ້າຍລົດກະບະມາແບບນີ້ ເພື່ອຈະມາຕໍ່ຫໍ ຫຼື ເຮລິຄອບເຕີທາງການໄດ້ຕຽມໄວ້ໃຫ້ ເພື່ອຈະຂີ່ໄປເຖິງ ນັ່ງຫໍໄປເຖິງຈຸດທີ່ວ່າມີຄົນລາວຕິດຢູ່ໃນຖ້ຳຫັ້ນນະ ຄົນໃນຈຸດເກີດເຫດ. ກ່ອນຈະເດີນທາງ ຄຸນປອນເຂົາກໍໄດ້ໄປອັບອຸປະກອນໃໝ່ທຸກຄົນ ກໍຄືແບບຊື້ເພີ່ມເປັນທໍ່ ເໝືອນກັບທໍ່ອອກຊີເຈນທີ່ວ່າອາດຈະໃສ່ສອດເຂົ້າໄປໃນຮູຖ້ຳນະ ເພື່ອຈະຊ່ວຍຫາຍໃຈໃຫ້ມີອາກາດ ໃຫ້ມີອົກຊີຫາຍໃຈຫັ້ນແຫຼະ. ນີ້ທຸກຄົນນະ ພໍມາເຖິງຝັ່ງລາວ ຂ້າມມາຝັ່ງລາວແລ້ວກໍມີລົດທີ່ວ່າຕຽມລໍຮັບອຸປະກອນ ຂົນອຸປະກອນຈາກລົດກູ້ໄພນະ ຂຶ້ນລົດຝັ່ງລາວທຸກຄົນ. ກໍມີທີມງານຈາກຝັ່ງລາວລໍຖ້າ ເພື່ອທີ່ຈະຂົນເອົາອຸປະກອນນີ້. FC ຝັ່ງລາວກໍຫຼາຍແຮງ ຄຸນປອນທຸກຄົນ ເຂົາກໍມາຂໍຖ່າຍຮູບຢູ່ທີ່ໜ້າດ່ານ ຕອນທີ່ວ່າຂ້າມມາຝັ່ງລາວ. FC ຄຸນປອນ ທີມງານຄຸນປອນຫຼາຍຄົນທີ່ວ່າມາລໍຕ້ອນຮັບແບບອົບອຸ່ນກັນເລີຍທຸກຄົນ. ນີ້ ອຸປະກອນນີ້ກໍເປັນເຄື່ອງປ້ຳນ້ຳ ເຄື່ອງດູດນ້ຳ ສູບນ້ຳ ທີ່ວ່ານຳມາຈາກເມືອງໄທນະ ໜ້າຈະແມ່ນເປັນເຄື່ອງທີ່ວ່າຄ່ອນຂ້າງຈະໃຫຍ່ກັນເລີຍ. ນີ້ທຸກຄົນ ຄລິບບັນຍາກາດໃນຕອນນີ້ກໍອາດຈະເປັນແບບນີ້ແຫຼະ ທີ່ທຸກຄົນໄດ້ເຫັນ ກໍຍັງລໍຖ້າໂດຍຄວາມໃຈຈົດໃຈຈ່ອນະ ຄົນທີ່ວ່າເປັນພີ່ເປັນນ້ອງຫັ້ນນະທຸກຄົນ. ພວກເຂົາກໍລໍຖ້າດ້ວຍຄວາມຫວັງຫັ້ນແຫຼະ. ນີ້ ມີເອົາຜ້າບັດໄປກາງພັກນອນຄ້າງຄືນ. ເພື່ອຈະລໍຖ້າຄົນທີ່ວ່າຕິດຢູ່ໃນຖ້ຳນັ້ນອອກມາທຸກຄົນ. ເຊິ່ງວ່າຕອນນີ້ກະຄົບ 5 ວັນແລ້ວ ຍັງບໍ່ຮູ້ວ່າຊະຕາກຳຢູ່ໃນຖ້ຳນັ້ນເປັນຍັງໄງ ເພາະວ່າຫຼາຍຄົນກໍພະຍາຍາມຄົ້ນຫາ ເຮັດທຸກວິທີທາງເພື່ອຈະຊ່ວຍໃຫ້ອອກມາໄດ້ໄວທີ່ສຸດທຸກຄົນ. ແຕ່ວ່າລ່າສຸດກໍຍັງຊ່ວຍມາບໍ່ໄດ້ນະ ມີແຕ່ລໍຖ້າລຸ້ນທຸກຄົນ. ເຊິ່ງວ່າຄືນນີ້ທຸກຄົນ ມື້ຄືນທີ່ຜ່ານມານີ້ ຝົນກໍຕົກຂຶ້ນມາອີກຕື່ມລອບໜຶ່ງນະ ຄລິບທີ່ວ່າໄດ້ມີການອັບເດດລ່າສຸດທຸກຄົນ ຈາກໜ່ວຍກູ້ໄພຝັ່ງລາວທີ່ວ່າເຂົ້າໄປປະຈຳການ ແລ້ວກໍເຈົ້າໜ້າທີ່ເຂົາໄດ້ຖ່າຍໃຫ້ດູວ່າຕອນນີ້ຝົນຕົກນະ ຕ້ອງໄດ້ລີ້ໄດ້ຊົນຢູ່ຕາມໃບກ້ວຍປ່າ ເອົາໃບກ້ວຍປ່າທຸກຄົນ. ນີ້ປາກຖ້ຳທຸກຄົນ ຢາກຈະໃຫ້ທຸກຄົນໄດ້ເບິ່ງ ນີ້ຄືຄົນທີ່ວ່າເຂົາລົງໄປຄົ້ນຫານະທຸກຄົນ ເຂົາກໍຜັດປ່ຽນກັນລົງໄປ ແຕ່ວ່າມັນແຄບແຮງ ເຫັນບໍ່ ເປັນຮູເລັກໆ ພຽງແຄ່ Are they entering the cave from this place? These narrow things. It is so scary. It is very difficult. So they are entering the cave from this part. Ooh, this is very dangerous. ບໍ່ເຖິງເມດນະທຸກຄົນ ຕາມທີ່ດູ ຂະໜາດຄວາມກວ້າງຂອງປາກຮູຖ້ຳຫັ້ນນະ ແລ້ວກໍຄານໄວ້ນີ້ແຫຼະ ເຂົ້າໄປໃນຖ້ຳດ້ານລ່າງຈົນ 100 ແມັດນະ ຄວາມເລິກເປັນ 100 ແມັດທຸກຄົນ. ນີ້ ເຮົາມາເບິ່ງບັນຍາກາດທາງໃນທຸກຄົນ ໃນຖ້ຳທີ່ກ່ອນໜ້ານັ້ນມີຄົນຖ່າຍ ແລ້ວກໍມາອັບລົງໃຫ້ດູວ່າໃນຖ້ຳມັນຈະເປັນປະມານໃດ ກໍແບບນີ້ເລີຍ ທຸກຢ່າງມັນຄືແບບ ມັນມືດສະໜິດເລີຍ ມືດສະໜິດຈິງໆ ແລ້ວກໍເປັນຖ້ຳທີ່ແຄບ Very dark. ເປັນຖ້ຳທີ່ແຄບນະ. ຄລິບນີ້ກໍເປັນການຖ່າຍກັບຄົນທີ່ວ່າເຂົາເຄີຍເຂົ້າໄປທຸກຄົນ ເຂົ້າມາເອົາໃຫ້ດູວ່າທາງໃນຖ້ຳມັນເປັນແນວໃດນະ ກໍເປັນແບບນີ້ເລີຍ. ໜ້າກົວແຮງທຸກຄົນ ເຫັນບໍ່? ມັນເປັນຖ້ຳທີ່ວ່າແຄບ ແລ້ວກໍຈະມີແບບນ້ຳຂັງເປັນຈຸດ ເປັນຈຸດ ເປັນຈຸດ ເປັນຈຸດໄປ ແຕ່ລະທີ່ແຕ່ລະບ່ອນກໍ ໂອ້ຍ ຫັນໜ້າໄປທາງໃດກໍຈະຊົນເອົາກັບຜາ ກັບກ້ອນຫີນຢູ່ໃນຖ້ຳເລີຍທຸກຄົນ. ນີ້ ເຫັນບໍ່? ມີນ້ຳຂັງເປັນຈຸດ ເປັນຈຸດ. ໂອ້ຍ ບໍ່ຮູ້ວ່າຕອນນີ້ເຂົາຢູ່ກັນຍັງໄງນະທຸກຄົນ ຢາກຮູ້. ຄົນທີ່ໃຈຈະຂາດອີກຕື່ມກໍຄືຄອບຄົວ ພໍ່ແມ່ພີ່ນ້ອງທີ່ມານັ່ງລໍ ນອນລໍຢູ່ດ້ານນອກນີ້ແຫຼະ. And these people must be their relatives, right? Maybe their families, the peoples who trapped inside the cave. So these people are waiting for a rescue. I wish everyone good luck. It must be very exhausting for them to waiting their relatives. ຈັ່ງໃດກໍຂໍໃຫ້ແບບໄດ້ໄວໆນະ ໄດ້ຄົນທີ່ວ່າຕິດຢູ່ໃນຖ້ຳອອກມາໄວໆນະທຸກຄົນ. ກໍນີ້ແຫຼະທຸກຄົນ ນີ້ກໍເປັນແບບເຫດການລ່າສຸດທີ່ວ່າມັນເກີດຂຶ້ນ ກໍຍັງໄງກໍຂໍເອົາໃຈຊ່ວຍນະທຸກຄົນ. ສ່ວນວ່າກຸ່ມເພື່ອນກຸ່ມຫຍັງທີ່ວ່າເຂົ້າມານັ່ງລໍຖ້າດ້ານນອກທຸກຄົນ ເມື່ອກີ້ເລີຍ ເປັນຄລິບແບບນັ່ງລໍຖ້າຢູ່ທີ່ມໍເຕີໄຊ ມາໃຫ້ກຳລັງໃຈຄົນທີ່ວ່າຕິດຢູ່ຂ້າງໃນ ແລະເປັນເພື່ອນດ້ວຍກັນທຸກຄົນ. ເບິ່ງສະພາບຄົນທີ່ວ່າເຂົ້າໄປຊ່ວຍທຸກຄົນ ເຫັນບໍ່? ແຕ່ລະຄົນນີ້ແບບລົງໄປໃນຖ້ຳ ແລ້ວກໍອອກມາເປັນສະພາບນີ້ເລີຍ ມີທັງໂຄນທັງຕົມ ຄວາມເປິຄວາມເປື້ອນທຸກຄົນ. ອັນນີ້ກໍເປັນໂພສລ່າສຸດຂອງທີມງານຂອງຄຸນປອນແຫຼະທຸກຄົນ. ເຂົາກໍໃຫ້ກຳລັງໃຈ ແລ້ວກໍຂໍໃຫ້ສິ່ງສັກສິດປົກປັກຮັກສານະ ໃນການເດີນທາງໄປຊ່ວຍເຫຼືອຄັ້ງນີ້ ແລ້ວກໍຫຼາຍໆຢ່າງທຸກຄົນ. ອຸປະກອນທີ່ວ່ານຳໄປໃນຮອບນີ້ກໍ ໂອ້ໂຫ ຫຼາຍແຮງ ຫຼາຍແຮງ ເຫັນບໍ່? ຈະມີຖັງອົກຊີເຈນທີ່ວ່າມີການເພີ່ມໃໝ່ ອັບເກຣດໃໝ່ຫັ້ນນະທຸກຄົນ. ນີ້ ອັບເກຣດໃໝ່ຂຶ້ນມາໝົດທຸກຢ່າງ. ນີ້ກໍຂອບຄຸນຈິງໆນະທຸກຄົນ ຂອບຄຸນທີມງານຂອງຄຸນປອນທີ່ວ່າພວກເຂົາທຸ່ມເທຂະໜາດນີ້ທຸກຄົນ. ນີ້ກໍເປັນໜັງສືແຈ້ງການຈາກທາງຝັ່ງລາວທີ່ວ່າຢາກຈະໃຫ້ໄປຊ່ວຍ ທີ່ວ່າສົ່ງໄປໃຫ້ທີມງານຂອງຄຸນປອນນັ້ນແຫຼະ ເຂົາກໍໄດ້ຮັບແລ້ວກໍໂພສລົງທຸກຄົນ. ຖັງອົກຊີກໍຖືວ່າຫຼາຍແຮງນະ ຂົນໄປແຕ່ລະຄັນກໍຫຼັກໆ ເພາະວ່າເຂົ້າໄປໃນຖ້ຳເຮົາກໍບໍ່ຮູ້ວ່າມັນຈະເຈີຫຍັງແດ່ເນາະທຸກຄົນ. ນີ້ ເຂົາກໍຕຽມພ້ອມສຸດໆເລີຍ. ບ່າວພິມກໍຂໍເປັນອີກຕື່ມກຳລັງໃຈໜຶ່ງ ແລ້ວກໍຂໍມາເປັນຕົວແທນຄົນລາວ ໂດຍສະເພາະກໍຂໍຂອບຄຸນແທນພີ່ນ້ອງ ແລ້ວກໍພໍ່ແມ່ພີ່ນ້ອງຂອງຄົນທີ່ວ່າຕິດຢູ່ໃນຖ້ຳທຸກຄົນບໍ່. ປາກຖ້ຳນີ້ນ້ອຍໆທຸກຄົນ ເລັກນິດດຽວ ປາກຖ້ຳນີ້ ຈຸດທີ່ວ່າເປັນວົງກົມນີ້ແຫຼະຄືປາກຖ້ຳທຸກຄົນນະ. ຂອບຄຸນທີ່ວ່າທີມງານທີ່ວ່າຢູ່ເມືອງໄທທຸກຄົນເຂົ້າມາຊ່ວຍນະ ແລ້ວກໍຫຼາຍໆຄົນທີ່ວ່າຊ່ວຍຊັບພອດຄອບຄົວ ຊ່ວຍທີ່ຈະເອົາທຸກແຮງກາຍແຮງໃຈນະ ເຂົ້າມາທຸ່ມເທ ທຸ່ມເທທຸກຢ່າງຈິງໆນະ. ບ່າວພິມເຫັນເຖິງຄວາມເສຍສະຫຼະຂອງທີມງານກູ້ໄພຈາກຝັ່ງໄທແລ້ວ ໂອ້ໂຫ ປຶ້ມໃຈແຮງ ເກັ່ງຫຼາຍນະທຸກຄົນ. ນີ້ກໍເປັນການອັບເດດໃໝ່ໃຫ້ທຸກຄົນໄດ້ຮູ້ນະທຸກຄົນ. ນີ້ເຈົ້າໜ້າທີ່ຝັ່ງລາວກໍຖືວ່າມາຊ່ວຍເຊັ່ນກັນທຸກຄົນ ເຍອະມາກ. ຕອນນີ້ຫຼາຍຝ່າຍຫຼາຍກຸ່ມທີ່ວ່າລະດົມກຳລັງກັນມາ ທັງອຸປະກອນເຄື່ອງດູດນ້ຳນີ້ ເຫັນບໍ່ທຸກຄົນ ຂົນກັນມານະ ພີ່ໆທະຫານຝັ່ງລາວທຸກຄົນ. ນີ້ກໍເປັນການອັບເດດລ່າສຸດທຸກຄົນ. ຈັ່ງໃດກໍຂໍຝາກທຸກຄົນຊ່ວຍກົດຕິດຕາມໃຫ້ແດ່ ແລ້ວກໍ ລໍຖ້າ ດຽວບ່າວພິມຈະອັບເດດໃຫ້ເບິ່ງເປັນແຕ່ລະໄລຍະ. ມື້ນີ້ກະ ຄລິບນີ້ກະຂໍໂທດຂໍອະໄພຫຼາຍທຸກຄົນ ລະບົບສຽງມັນອາດຈະບໍ່ເທົ່າໃດ ເພາະວ່າພິມຟ້າວອັບເດດທຸກຄົນ ຖ່າຍດ່ວນໃຫ້ທຸກຄົນໄດ້ເບິ່ງເລີຍທຸກຄົນ. ລໍຖ້າຕິດຕາມຕໍ່ໄປທຸກຄົນ ດຽວບ່າວພິມຈະອັບເດດໃຫ້ເບິ່ງໃນຊ່ວງຂອງ ຊ່ວງເຢັນ ວ່າທີມງານຄຸນປອນມາເຖິງແລ້ວຈະເກີດອະໄລຂຶ້ນແດ່ທຸກຄົນ. ຂອບຄຸນຫຼາຍໆ. Okay. I hope we will have good news from Laos, my friends. It is so sad. Seven people. I hope they are safe and sound, and I hope they are still alive. It must be a very bad situation for them. Maybe they were panicking. I hope they can stay calm, and I hope the officials can save them in time. Thank you, Pim YouTube channel, for sharing this new update, this new emergency video. Thank you, my friends, for your suggestions, and thank you for watching it together with me. Have a nice day. Take care of yourself. Bye bye.